ອ້າວ ກັບທັກທາຍສະບາຍດີພີ່ນ້ອງຊາວລາວ ແລະ ສະຫວັດດີພີ່ນ້ອງຊາວໄທ ຫຼື ພີ່ນ້ອງຊາວຕ່າງປະເທດກໍດີ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເດີ ຊິພາທຸກຄົນໄປເລາະຫຼິ້ນບັນຍາກາດບຸນປະເພນີທຸກຄົນເດີ ທີ່ບ້ານຕາດອງ ເມືອງບົວລະພາທຸກຄົນເດີ. ຖືວ່າຕອນນີ້ກະພັນລະຍາຂ້ອຍກໍກຳລັງແຕ່ງໂຕທຸກຄົນເດີ ຖືວ່າໄກຈາກບ້ານຂ້ອຍກໍປະມານ 4-5 ໂລທຸກຄົນເດີ ປະມານນີ້ລະ. ຂ້ອຍຊິຖ່າຍໄປຕາມບັນຍາກາດ ໄປຕາມທາງບໍ່ຈັ່ງໃດ ບາງເທື່ອກໍຊິໄປຖ່າຍຢູ່ພຸ້ນ ທ້າວຄຳທຸກຄົນເດີ ຖືວ່າປະມານນີ້. ເຂົ້າຊົມຢ່າລືມທຸກຄົນ ຮັກແພງຄືເກົ່າລະທຸກຄົນເດີ. ໄປເຈີກັນທຸກຄົນນະ ໄປເຈີກັນຢູ່ທີ່ບຸນບໍ່ຈັ່ງໃດກໍໄດ້. ຖືວ່າມາຮອດບ້ານຕາດອງທຸກຄົນເດີ. ອ້າວ ຖືວ່າກຳລັງ ໂທນມາຕົ້ນ ກຳລັງຖາມຫາວົງບຸນທຸກຄົນເດີ ຢູ່ຈຸດໃດຂ້ອຍກໍຍັງບໍ່ທັນຮູ້. ຖືວ່າບັນຍາກາດຍາມແລງທຸກຄົນເດີ ຂ້ອຍກໍໄປຖ່າຍມາຕາມບັນຍາກາດກໍໄດ້ ເພາະວ່າພາວຍັງຄ່ຳທຸກຄົນເດີ ກໍປະມານນີ້. ເອົາ ທຸກຄົນໄປພົບຂ້ອຍຢູ່ທີ່ງານບຸນທຸກຄົນເດີ ບັນຍາກາດຈະເປັນຈັ່ງໃດກໍໄປເບິ່ງທຸກຄົນເດີ. ຖືວ່າມາຮອດຖ່າຍບັນຍາກາດພາຍໃນງານ ຂ້ອຍກໍຍັງບໍ່ທັນໄດ້ເຂົ້າທຸກຄົນເດີ ປະມານນີ້ລະ. ບ້ານຕາດອງທຸກຄົນ ເມືອງບົວລະພາ ແຂວງຄຳມ່ວນ ຖືປະມານນີ້ ບັນຍາກາດກໍໄດ້ທຸກຄົນເດີ. ແຕ່ຂ້ອຍຍັງບໍ່ທັນໄດ້ເຂົ້າວົງໃນ ຈັກຊິໄດ້ເຂົ້າບໍ່ຈັ່ງໃດທຸກຄົນເດີ ກຳລັງກະກຽມ. ກະກຽມເຄື່ອງໝູ່ເຄື່ອງທ່ານທຸກຄົນ ປະມານນີ້ທຸກຄົນເດີ ກໍບໍ່ມີຫຍັງຫຼາຍ. ໄປໝູ່ ໄປເບິ່ງດູຫາ ເບິ່ງດູຫາ ຢູ່ພຸ້ນກ່ອນນະໝູ່. ພຸ້ນລະ ມີເລື່ອງເຂົາ ຄົນໃນພາຍໃນງານກໍປະມານນີ້ທຸກຄົນເດີ. ເຮັດປາດາວເດ້ ປາດາວເດ້ ບໍ່ອາບນ້ຳຄືດີ. ມາແລ້ວ ມາແລ້ວ ໝູ່ແລ້ວມາ. ບັນຍາກາດພາຍໃນງານ ໄປເລີຍ ໄປເລີຍ ໄປໝູ່ຢູ່ທີ່ວັດທຸກຄົນເດີ ປະມານນີ້. ຄືວ່າເຂົາເຈົ້າກໍມີເຄື່ອງສຽງທຸກຄົນເດີ ປະມານນີ້. ຖືວ່າຈັດງານມາແລງກະຖືວ່າເຄື່ອງສຽງເຂົາເຈົ້າກຳລັງກະກຽມທຸກຄົນ. ຈັກໜ້ອຍຊິເມືອ ຈັກໜ້ອຍຊິເມືອ ຮູ້ແລ້ວ FC ດັງຢູ່ແລ້ວ. ມືກ້ອງມາທາງໃດເດ້? ດົນຕີມາຈາກໃສນີ້? ມາແຕ່ສະອາງ. ວົງ ສີກອງພາມ່ວນ ເບາະ ຖືວ່າມາຈາກສະອາງທຸກຄົນ ເມືອງບົວລະພາທຸກຄົນ. ຖືວ່າມາຮັບໃຊ້ພາຍໃນງານມາແລງທຸກຄົນເດີ ປະມານນີ້. ຖືວ່າຂ້ອຍກໍຢ້ານຊິບໍ່ໄດ້ຖ້າເບິ່ງເຂົາເຈົ້າທຸກຄົນ ປະມານ. ບໍ່ທຳມະດາທຸກຄົນເອີຍ ປະມານນີ້ລະ ຮີດຄອງຂອງຄົນລາວກໍຖືວ່າມີງານກະມີ ງານບຸນກະມີວົງດົນຕີມາສ້າງສັນທຸກຄົນເດີ. ຖືວ່າບ່ອນນັ້ນລະເປັນບັນຍາກາດຢູ່ໃນດົນຕີທຸກຄົນເດີ. ບ່ອນນີ້ລະບັນຍາກາດຢູ່ໃນຄົວທຸກຄົນ ກໍປະມານນີ້. ຕັ້ງຫານັ່ງທ່າ ດຽວຫາຕັ້ງຫາຫຍັງນັ່ງ ຖືປະມານນີ້ທຸກຄົນເດີ. ຖືວ່າຮີດຄອງ ກໍຄືວ່າຮີດຄອງຂອງລາວ ກໍບໍ່ມີຫຍັງຫຼາຍ. ສາວກໍມາທຸກຄົນເອີຍ ກໍປະມານນີ້. ບໍ່ມີຫຍັງຫຼາຍທຸກຄົນເອີຍ. ເຈີຍ ຫາເຂົ້າຜູ້ສາວຢູ່ໃນເຈີຍ. ບັນຍາກາດກໍຄຶກຄື້ນທຸກຄົນເລີຍ ມີປະມານນີ້. ຂ້ອຍກໍຖ່າຍກໍຊິບໍ່ໄດ້ຖ່າຍຫຼາຍທຸກຄົນເດີ ເອົາໄປຕາມບັນຍາກາດ. ບ່ອນນີ້ລະບ່ອນຮັບແຂກພຸ້ນເລີຍ ແບບວ່າຮັບແຂກຮັບຄົນເຂົາເຈົ້າມາໝູ່ບຸນບໍ ຫຼືວ່າມາຮັບປະທານອາຫານຢູ່ບ່ອນນີ້ທຸກຄົນເອີຍ. ກໍປະມານນີ້ ກໍບໍ່ມີຫຍັງຫຼາຍດອກ. ບັນຍາກາດຢູ່ໃນທົ່ງນາທຸກຄົນເອີຍ ກໍບໍ່ມີຫຍັງຫຼາຍ. ບ້ານຕາລອງເດີທຸກຄົນເດີ ບໍ່ແມ່ນບ້ານຂ້ອຍ ວ່າງ່າຍຊະ. ອັນນັ້ນເວີຍ ເດີ ອັນວ່າງເອົາບໍ່? ຄືປະມານນີ້ທຸກຄົນເອີຍ ຖືວ່າຮັບປະທານທຸກຄົນເອີຍ ຮັບປະທານອາຫານແລງປະມານນີ້. ແຕ່ວ່າຊິຕິດລິຂະສິດກໍບໍ່ຮູ້ທຸກຄົນເອີຍ ຍິນສຽງຕູ້ຢູ່ທຸກຄົນເອີຍ. ແຕ່ວ່າຕິດລິຂະສິດກໍອາດຈະໄດ້ລົບທຸກຄົນເອີຍ. ປະມານນີ້ຕ້ອນຮັບທຸກຄົນເອີຍ.